ການໄວ້ອາໄລຄັ້ງສຸດທ້າຍ ພະນະທ່ານ ພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງ ສປປ ລາວ ຫໍສະພາແຫ່ງຊາດ ໄປຍັງສະຖານທີ່ພະທາດຫຼວງ ເຊິ່ງໄດ້ຜ່ານຈຸດບ້ານສຳຄັນຫຼາຍຈຸດ ເຊິ່ງເປັນຈຸດທີ່ຜ່ານມີບ້ານຈອມມະນີ, ບ້ານໂພນພະເນົາ, ບ້ານໂພນເຄັງ, ບ້ານໜອງບອນ. ໃນຕາມເສັ້ນທາງສອງຟາກທາງກໍມີປວງຊົນລາວ ທັງໄວໜຸ່ມ, ຊາວໜຸ່ມ, ເຍົາວະຊົນ ແລະ ພໍ່ແມ່ປະຊາຊົນທັງສອງຟາກທາງແມ່ນຢືນເພື່ອຮ່ວມໄວ້ອາໄລເປັນຄັ້ງສຸດທ້າຍ, ເປັນຄັ້ງທີ່ມີຄວາມສຳຄັນທີ່ສູນເສຍຜູ້ນຳຄົນໜຶ່ງທີ່ມີຄວາມໂດດເດັ່ນ, ເປັນຄົນທີ່ອາດກ້າຫານ ແລະ ເປັນຜູ້ນຳແບບຢ່າງໃນການຈັດຕັ້ງປະຕິບັດການປະຕິວັດ ຈົນຮອດປັດຈຸບັນກໍມີໄວໜຸ່ມ ເຊິ່ງໄດ້ຮຽນຮູ້ເອົາແບບຢ່າງໃນຈຸດທີ່ໂດດເດັ່ນຂອງພົນເອກ ຄຳໄຕ ສີພັນດອນ. ຖືໄດ້ວ່າເປັນການສູນເສຍຄັ້ງຍິ່ງໃຫຍ່ອັນໜຶ່ງຂອງ ສປປ ລາວ ທີ່ຜູ້ນຳເຮົາໄດ້ຈາກໄປ ແລະ ກໍໄດ້ໃຫ້ລູກຫຼານ ຫຼື ຊາວໜຸ່ມເຍົາວະຊົນໄດ້ຫວນຄືນອະດີດ ແລະ ເບິ່ງຈຸດທີ່ຈະຮຽນຮູ້ວ່າເພິ່ນມີຄຸນງາມຄວາມດີຫຍັງ ແລະ ສິ່ງໃດຊາວໜຸ່ມເຮົາຈະຮຽນຮູ້ ແລະ ສືບທອດຕໍ່ພາລະກິດ ແລະ ຄວາມເປົ້າໝາຍຂອງເພິ່ນໃຫ້ບັນລຸຕາມເປົ້າໝາຍ ເພື່ອໃຫ້ປະເທດລາວເຮົາກ້າວເຂົ້າເປັນປະເທດທີ່ພັດທະນາຢູ່ໃນເວທີສາກົນ. Funeral processions for former Lao President Khamtai Siphandone moving solemnly from the National Convention Center to That Luang area and past many villages in very important, and many people and young people both side the street to respect and to bless her to go to the heaven. ການເຂົ້າຮ່ວມພິທີໃນຄັ້ງນີ້ກໍມີຄະນະຜູ້ນຳຂັ້ນສູງ ແລະ ມີທັງພາກສ່ວນຫຼາຍພາກສ່ວນ, ໂດຍສະເພາະອົງການສາກົນກໍໄດ້ມີບົດບາດມີສ່ວນຮ່ວມ ແລະ ກໍນຳພາໂດຍແມ່ນປະທານປະເທດ ທ່ານ ທອງລຸນ ສີສຸລິດ ແລະ ພ້ອມດ້ວຍການນຳພາກລັດທົ່ວປະເທດໄດ້ເຂົ້າຮ່ວມໃນການໄວ້ອາໄລໃນຄັ້ງນີ້. ຖືວ່າເປັນການໄວ້ອາໄລຄັ້ງສຸດທ້າຍ ແລະ ຂໍໃຫ້ພະນະທ່ານ ພົນເອກ ຄຳໄຕ ສີພັນດອນ ໄປສູ່ສຸຄະຕິ ແລະ ຄົນໄວໜຸ່ມຍຸກໜຸ່ມໃນປັດຈຸບັນຈະສືບທອດຮຽນຮູ້ຈຸດປະສົງ ແລະ ເປົ້າໝາຍພາລະກິດທີ່ສຳຄັນເພື່ອພັດທະນາສ້າງສາປະເທດລາວເຮົາໃຫ້ກ້າວໄປສູ່ໃນຍຸກສະໄໝສາກົນຍຸກທີ່ທັນສະໄໝໃນອະນາຄົດ. ຂໍຂອບໃຈ.